Miss Tourism Laos 2025 ນຳສະເໜີ 18 ແຂວງ 18 ເລື່ອງລາວ. ວ້າວ ເຮົາມາຮອດແລ້ວ ຖ້ຳນາງແອ່ນ. ແມ່ນແລ້ວ ເຊິ່ງຕອນເຂົ້າມາເຮົາໄດ້ເສຍຄ່າເຂົ້າເນາະ 30,000 ກີບ ແຕ່ວ່າອັນນີ້ຈະເປັນລາຄາຂອງຄົນທີ່ວ່າຈະເຂົ້າໄປໃນຖ້ຳ ຈະຂຶ້ນຖ້ຳ. ແມ່ນ ແຕ່ວ່າ ແຕ່ຖ້າວ່າ ມັນກໍມີອີກລາຄາໜຶ່ງຄືກັນ ຖ້າບໍ່ຂຶ້ນ ກະຈ່າຍຄ່າເຂົ້າ 10,000 ກໍຖືວ່າເປັນຄ່າບຳລຸງຮັກສາຊ່ອຍກັນທຸກຄົນ ເປັນຄ່າ ເອີ້ນວ່າບຳລຸງຮັກສາສະຖານທີ່ທ່ອງທ່ຽວຂອງປະເທດລາວເຮົາ. ດຽວເຮົາເຂົ້າໄປທາງໃນ ເພາະວ່າເຮົາຊື້ປີ້ເຂົ້າທາງໃນ. ແມ່ນ ອາກາດເຢັນ ຕອນນີ້ເຮົາຈະເຂົ້າໄປໃນຖ້ຳ ແມ່ນ ຄືຊິອາກາດເຢັນ. ແມ່ນໆ ຂະໜາດຢືນຢູ່ນີ້ຍັງອາກາດເຢັນແລ້ວ. ແມ່ນ ເພາະວ່າຮົ່ມໄມ້ຫຼາຍໆ ແລະ ການເດີນທາງຂອງພວກເຮົາກໍຕ້ອງຄຽງຄູ່ກັບພາຫະນະ ແລະ ເຮົາໄດ້ຮັບການສະໜັບສະໜູນໂດຍ Toyota bZ4X ເລີຍທຸກຄົນ. ວ້າວ ເຊິ່ງເປັນລົດໄຟຟ້າ 100% ແລະ ຍັງເປັນລົດລຸ້ນລ່າສຸດຂອງທາງ Toyota ພ້ອມ ເອີຍ ລັກກີ້. ວ້າວ ແທ້ວ່າ ແລະ ນອກຈາກນັ້ນເຮົາຍັງໄດ້ຮັບການສະໜັບສະໜູນຈາກໂລກາ ເຊິ່ງເປັນຕູ້ສາກລົດໄຟຟ້າອັນດັບຕົ້ນໆຂອງປະເທດລາວນຳກັນເລີຍ ວິນລາ. ແລະ ທຣິບນີ້ເພິ່ນຈະພາເຮົາປະຢັດໄປຕັ້ງແຕ່ຕົ້ນທຣິບໄປຈົນເຖິງຈົບທຣິບເລີຍ. ໂອ້ໂຫ ອ່ານປະຫວັດຄ່າວໆແລ້ວ ວິນລາຮູ້ສຶກວ່າຖ້ຳແຫ່ງນີ້ມີປະຫວັດຄວາມເປັນມາຫຼາກຫຼາຍຢ່າງເລີຍ. ອຸ້ຍ ແລະ ຍັງມີຂີ່ຊິບລາຍອີກເດ້ ເອີຍ ລັກກີ້. ໂອ້ໂຫ ເຫັນມີກິດຈະກຳຫຼາຍເລີຍ. ອັນນີ້ມີຂີ່ເຮືອນຳ ມີຂີ່ເຮືອລອດຖ້ຳອີກ. ດຽວເຮົາ ໄປຖາມລາຍລະອຽດເບິ່ງ ໂອເຄ ວ່າລາຄາອີ່ຫຍັງເປັນແນວໃດ. ສະບາຍດີ. ສະບາຍດີ. ອຸ້ຍ ລາຍລະອຽດອີ່ຫຍັງເປັນຈັ່ງໃດນະ? ແມ່ນເຫັນມີແບບຂີ່ສະລິງ ຂີ່ເຮືອນຳ. ລາຄາເທົ່າໃດ? ໂດຍ ຂີ່ສະລິງລາຄາເທົ່າໃດນີ້? ຄົນລະ 200,000 ກີບ. ໂອ້ ຄົນລະ 200,000 ກີບໜຶ່ງຫວາ. ໂອ້ ເອົາ ແລ້ວຂີ່ເຮືອຂ້າມໄປອີກຝັ່ງໜຶ່ງເດ? ຂີ່ເຮືອນີ້ຄົນລະ 150,000. ໂອ້ ຄົນລະ 150,000. ອຸ້ຍ ລາຄາຍ່ອມເຍົາ ລາຄາຍ່ອມເຍົາເລີຍ. ອຸ້ຍ ຊິບລາຍນີ້ຈັກແມັດ? ຊິບລາຍນີ້ຊິມີສີ່ຖານ ປະມານກິໂລໜຶ່ງ. ອຸ້ຍ ກິໂລໜຶ່ງ ກິໂລໜຶ່ງເອງ ແຕ່ວ່າສີ່ຖານກໍແປວ່າຟີລແບບໄລ່ລະດັບຈາກຄວາມສູງລົງມາເລີຍ. ໂອ້ ແລ້ວເຮືອເດ ໄກສ່ຳໃດ? ເຮືອກະປະມານກິໂລປາຍໆ ເກືອບ 2 ກິໂລພຸ້ນ. ໂອ້ ແລ້ວມີອັນຂ້າມຂົວແມ່ນບໍ່? ປີນຂົວ. ແມ່ນ ຢູ່ໃນມັນຊິມີຂົວ ແລ້ວກະກະດູກສຸສານ ຫຼືວ່າກະດູກພະຍານາກຢູ່ໃນ ຢູ່ໃນຖ້ຳບໍ່? ໂອ້ ແມ່ນ ເຮົາຕ້ອງຂີ່ເຮືອ. ໂອ້ ຂົນລຸກ. ໂອ້ ແຕ່ວ່າມື້ນີ້ເຮົາມາຍ່າງຖ້ຳຊື່ໆ ດຽວ ໄວ້ມື້ໜ້າ. ແມ່ນ ມື້ໜ້າຈະກຽມໂຕມາດີໆ. ແມ່ນ ກຽມໂຕມາເພື່ອແບບໄປຫຼິ້ນກິດຈະກຳພວກນີ້ເລີຍ. ໂດຍ ຂອບໃຈເດີ. ດຽວໄປ ເຮົາໄປເລາະໃນຖ້ຳກັນ. ແຕ່ຮູ້ສຶກເຢັນແຮງ. ເຢັນ ເຢັນ. ຮູ້ສຶກເຢັນແຮງ ຄືຍ່າງເຂົ້າມາຢູ່ໜ້າຖ້ຳເຢັນປານຕິດແອເລີຍ. ແມ່ນ ເຢັນ ເຢັນສະບາຍເລີຍແຫຼະ ຍ່າງສະບາຍເລີຍ. ອັນນີ້ກໍຄືປີ້ກ່ອນທີ່ວ່າເຮົາຈະເຂົ້າຖ້ຳເນາະ ປີ້ຕອນທີ່ວ່າເຮົາເຂົ້າມາແລ້ວຈ່າຍຢູ່ທາງດ້ານໜ້າ ມີແຕ່ເອົາມາແຈ້ງທາງໜ້າຖ້ຳແລ້ວກໍເຂົ້າໄດ້ເລີຍ. ອັນນີ້ຂອງເອື້ອຍ. ໂອ້ ໄດ້ລະເດີ. ປ້າ ລົມ ລົມເຢັນ ລົມແຮງໆ. ເມື່ອກີ້ນີ້ທີ່ຮ້ອນໆມານີ້ຄື ໜາວປານຕິດແອ ໜາວເລີຍ ໜາວເລີຍແຫຼະ ໜາວ ໃສ່ເສື້ອແຂນກຸດ ຄົນໜາວຈົນລຸກ ລຸກທີ່ໝາຍເຖິງໜາວຊື່ໆ. ກະດູກພະຍານາກ ຢູ່ໃນຖ້ຳບໍ່? ໂອ້ ເຢັນຊື່ໆ. ແຕ່ວ່າສະຖານທີ່ແຫ່ງນີ້ແບບ ຖືໄດ້ວ່າຢູ່ຄູ່ກັບແຂວງຄຳມ່ວນມາດົນນານ. ແຕ່ວ່າທາງສະພານນີ້ຄືວ່າເພິ່ນບູລະນະໃໝ່ໄດ໋. ເພິ່ນບູລະນະໃໝ່ ແລ້ວຈະແຈ້ງໄປສຸດທາງເລີຍ. ເພິ່ນກໍຈະມີ ປ້າ ໄຟ ລົມແຮງແທ້ວ່າ. ໂອ້ ເບິ່ງແນມຈາກນີ້ນະ ຢາກໃຫ້ທຸກຄົນໄດ້ມາສຳຜັດກັບຕົວເອງເລີຍໄດ໋ ມາທ່ຽວຕາມພວກເຮົາໄດ້ເດີທຸກຄົນ. ຖ້າໃຜໄດ້ເບິ່ງຄລິບນີ້ເນາະ ຄືບອກເລີຍວ່າມີຄວາມສວຍງາມ ແລ້ວກະໃນຖ້ຳເນາະ ບໍ່ໄດ້ມືດຫຼາຍເນາະ ເພິ່ນກໍຈະມີ ເອີ້ນວ່າໃສ່ໄຟ ເພິ່ນໃສ່ໄຟຈົນສຸດທາງເລີຍ. ແມ່ນ. ຕອນນີ້ເຮົາກໍຢູ່ໃນຖ້ຳແລ້ວ. ເຂົ້າໄປ ໂອ້ ການຍ່າງຖ້ຳບໍ່ໄດ້ໜ້າເບື່ອຢ່າງທີ່ຄິດເລີຍທຸກຄົນ ເພາະວ່າຕາມທາງນີ້ເພິ່ນກໍຈະມີເປັນ ເອີ້ນວ່າແບບສະຖານທີ່ປະຫວັດສາດ ແລ້ວກໍມີບ່ອນແຫ່ງການໄຫວ້ບູຊາ. ດຽວເຮົາໄຫວ້ ຄົນລາວ ໄຫວ້ກັນ. ຂໍເປັນການຂໍອະນຸຍາດເພິ່ນ. ກ່ອນເຂົ້າຖ້ຳ. ດຽວໃຫ້ວິລະ ນີ້ ນະໂມຕັດສະ ຂ້າພະເຈົ້າເຊື່ອ ກະຂໍພອນຂໍ້ໜຶ່ງ. ອໍ ແມ່ນ ເຮົາບໍ່ເຫັນເວີຍ ແມ່ນ ໃສ່ຕາສັ້ນ. ອໍ ພອນຄືຊິຂໍຍາວແທ້ລະ. ນະໂມ ນະໂມ. ໂອ້ ມີປະຕູ ມີ ອັນນີ້ເຂົາເຈົ້າເອີ້ນຫຍັງ? ຊຸມປະຕູ ຊຸມປະຕູດາວ ດາວ ຊຸມປະຕູດາວ ງາມເດ້ທຸກຄົນ. ການມາຍ່າງຖ້ຳບໍ່ໄດ້ໜ້າເບື່ອເລີຍ ເຮັດໃຫ້ການມາຍ່າງຖ້ຳຮູ້ສຶກວ່າມີກິມມິກ ມີບ່ອນຖ່າຍຮູບ ແລະ ສິ່ງທີ່ສຳຄັນໄປກວ່າຫັ້ນກໍຄືການມາທ່ຽວນະທຸກຄົນ ຖ້າເພິ່ນມີປ້າຍຫ້າມເນາະ ວ່າຫ້າມຈັບເນາະ ວັດຖຸທີ່ມີຄ່າ ຫຼືວ່າຫ້າມເອົາເຄື່ອງອີ່ຫຍັງທີ່ຢູ່ໃນຖ້ຳອອກໄປເນາະ ກໍຄືເຮົາຈະຮັກສາຊ່ອຍກັນ ເວົ້າສັ້ນໆ ກໍຄືຢ່າຈັບ ຮັກສາສະຖານທີ່ຊ່ອຍກັນ ແມ່ນ ເປັນການອະນຸລັກ ເປັນການອະນຸລັກສະຖານທີ່ທ່ອງທ່ຽວຊ່ອຍກັນທຸກຄົນ ເອີ້ນວ່າການທ່ອງທ່ຽວຢ່າງມີຄວາມຮັບຜິດຊອບ ແມ່ນແລ້ວ ເພື່ອທີ່ຈະໄດ້ເກັບໄວ້ໃຫ້ລຸ້ນລູກລຸ້ນຫຼານເຮົາໄດ້ມາຊົມມາທ່ຽວ. ໂອ້ໂຫ ເວລາແນມຂຶ້ນໄປທາງເທິງ ຄືງາມແຮງທຸກຄົນ ຕະລຶງເລີຍ. ຄ່ອຍໆ ຄ່ອຍໆ ຮຶບ ໄດ້ ໄດ້ ໄດ້. ເພິ່ນກໍຈະມີປ້າຍເນາະວ່າຍ່າງໄປທາງໃດ ຍ່າງອອກທາງໃດເນາະ ທຸກຄົນບໍ່ຕ້ອງຢ້ານຫຼົງເດີ. ມີແຕ່ທີ່ສຳຄັນເນາະ ໃຫ້ສັງເກດເບິ່ງປ້າຍທາງດ້ານຂ້າງ ແມ່ນ ຕາມທາງໃຫ້ດີ ວ່າອອກທາງໃດ ເຂົ້າທາງໃດ ຍ່າງໄປທາງໃດ ເຮົາຈຶ່ງຊິຮອດຈຸດ. ນີ້ເພິ່ນກໍຈະມີຈຸດໃຫ້ ແລ້ວກະແຕ່ລະຈຸດກໍຊິມີບ່ອນກາບໄຫວ້ນະ. ແຕ່ວ່າຫຼັງຈາກທີ່ເພິ່ນບູລະນະມານີ້ ສວຍງາມເລີຍວິນລາ. ງາມແຮງ. ສີວະລຶງຂອງທ້າວສຽມລຽບ ສີວະລຶງແມ່ນຫຍັງ? ຢ່າບອກນະວ່າ ເພາະວ່າເທົ່າທີ່ອ່ານຢູ່ລຸ່ມມາເນາະ ທ້າວສຽມລຽບເພິ່ນຈະໄດ້ເຮັດເປັນ ເອີ້ນວ່າຂອງທີ່ລະລຶກໄວ້ໃຫ້ນາງແອນ ເພື່ອບອກວ່າ ຂ້ອຍຮັກເຈົ້າຢ່າງບໍລິສຸດ. ໂອ້ຍ ຫອບ ມາ ນີ້ ແຕ່ວ່າຖ້ຳແຫ່ງນີ້ເນາະ ຈາກທີ່ເຮົາອ່ານປະຫວັດຈາກກະດານທາງລຸ່ມເນາະ ເຮົາກໍສະຫຼຸບຄ່າວໆ ແລ້ວໄດ້ເອົາມາເລົ່າໃຫ້ທຸກຄົນໄດ້ຟັງເນາະ ກໍຄື ດຽວທຸກຄົນຈະງົງວ່າທ້າວສຽມລຽບແມ່ນໃຜ. ແມ່ນ ເປັນຫຍັງຖ້ຳແຫ່ງນີ້ຈຶ່ງຊື່ວ່າຖ້ຳນາງແອນເນາະ? ປະຫວັດຄ່າວໆ ຕາມທີ່ອ່ານມາເນາະ ຢູ່ກະດານເນາະ ເອົາມາເລົ່າສັ້ນໆ ໃຫ້ທຸກຄົນຟັງວ່າ ຄືສະໄໝແຕ່ກີ້ນີ້ຈະມີລືສີເນາະ ຢູ່ຖ້ຳນີ້ເນາະ ແລ້ວກະເພິ່ນມີລູກສາວທີ່ວ່າເພິ່ນເອົາມາລ້ຽງ ເຊິ່ງຊື່ວ່ານາງແອນ ຕັ້ງຊື່ໃຫ້ເພິ່ນນາງແອນ ແມ່ນແລ້ວ ເຊິ່ງວ່ານາງແອນນີ້ເນາະ ມີຄວາມງົດງາມ ແມ່ນແລ້ວ ຮູບຮ່າງລັກສະນະ ໃຫຍ່ມາແລ້ວເປັນຄົນທີ່ງາມທີ່ສຸດ ແລ້ວບັດນີ້ທ້າວສຽມລຽບນີ້ຢາກຮູ້ວ່າຊິງາມແທ້ບໍ່? ແມ່ນແລ້ວ ກໍເລີຍວ່າໄດ້ມາເບິ່ງດ້ວຍຕາຕົວເອງ ໄດ້ມາເຈີມາພົບເຫັນກັນຫັ້ນແຫຼະ ກໍເລີຍວ່າ ກໍໄດ້ມາພົບຮັກກັນ ແມ່ນ ແລ້ວຫຼັງຈາກນັ້ນເນາະ ກະຮັກກັນ ແລ້ວລືສີນີ້ເນາະ ເພິ່ນກະບອກວ່າຄັນຮັກກັນແທ້ນີ້ນະ ແມ່ນໃຫ້ທ້າວສຽມລຽບເນາະ ເອົາຂັນໝາກເນາະ ເອົາມ້າ ເອົາຊ້າງ ແມ່ນ ແລ້ວກະຕົ້ນ ດອກ ຕົ້ນທຽນ ຕົ້ນທຽນເນາະ ມາສູ່ຂໍເອົາ ມາສູ່ຂໍເອົາ ຄ້າຍໆກັບມາຂໍຫັ້ນແຫຼະ ມາຂໍໃຫ້ເປັນຄູ່ຊີວິດວ່າຊັ້ນຊະ ຖ້າຮັກແທ້ເນາະ. ທ້າວສຽມລຽບກະ ກໍເລີຍວ່າຕົກລົງ ຕົກລົງ ຮັກແນ່ຫັ້ນແຫຼະ ແມ່ນ ແລ້ວກະໄດ້ມາຢູ່ນຳກັນ ແມ່ນ ເອົາຂັນໝາກມາຂໍ ແມ່ນ ແລ້ວກະໄດ້ມາຢູ່ນຳກັນໃນຖ້ຳແຫ່ງນີ້. ຫຼັງຈາກ ປິ່ນທາງຫຼັງໃຫ້ທຸກຄົນເບິ່ງນຳແດ່ ແມ່ນ ດຽວເຮົາເລົ່າກ່ອນ. ເອົ້າ ຍັງບໍ່ຈົບ ຍັງເລົ່າບໍ່ຈົບ. ກະຫຼັງຈາກທີ່ ຈະບໍ່ກ້າໃຊ້ສຽງດັງຫຼາຍ ແມ່ນ ອາໄສຢູ່ນຳກັນຢູ່ໃນຖ້ຳແຫ່ງນີ້ເນາະ ແລ້ວຖ້ຳແຫ່ງນີ້ນີ້ມີສົມບັດຫຼາຍ ແມ່ນ ນີ້ ອັນນີ້ເປັນບ່ອນນັ່ງສະມາທິຂອງທ່ານລືສີ. ຕໍ່ ໂອ້ ມີອັນນ້ຳຍ້ອຍຢູ່ໃນຖ້ຳນຳເດ້ນີ້ ແມ່ນໆ ວ່າຢູ່ ເຮັດໃຫ້ຖ້ຳເຢັນ ອັນນີ້ຮູບຫີນພະທາດ ຫີນຍ້ອຍພ້ອມ ແມ່ນ ແລະ ທີ່ເຮົາເຫັນບໍ່ວ່າຈະເປັນຮູບປັ້ນ ຫຼື ອີ່ຫຍັງທີ່ຢູ່ໃນນີ້ເນາະ ທີ່ເຮົາເຫັນຢູ່ໃນນີ້ກໍຈະເອີ້ນໄດ້ວ່າເປັນຂອງກຳນັນທີ່ວ່າທ້າວສຽມລຽບເນາະ ໄດ້ເອົາມາຂໍນາງແອນ ຕາມປະຫວັດທີ່ເພິ່ນເລົ່າ. ດຽວຊິເອົາມາໃຫ້ເບິ່ງນີ້ ມັນຈະມີບ່ອນຂຶ້ນເຮືອ. ນີ້ ສຳລັບໃຜທີ່ແບບຢາກລ່ອງເຮືອໃນຖ້ຳ ເພື່ອທີ່ຈະໄປເບິ່ງ ກໍຈະເອີ້ນວ່າກະດູກຂອງພະຍານາກ. ແມ່ນ ແມ່ນ ເພິ່ນວ່າຕ້ອງໄດ້ລ່ອງເຮືອໄປເບິ່ງ ພຽງຄົນລະເທົ່າໃດ 150,000 ແມ່ນ 150,000 ກີບ ກໍເປັນຕາໄດເນາະ. ມື້ໜ້າເຮົາກຽມເຄື່ອງມາ ເປັນອີ່ຫຍັງທີ່ເປັນແອັດເວັນເຈີແຮງນີ້ ມື້ໜ້າເຮົາລອງກຽມເຄື່ອງມາ ຈິງ ມຸມໃດກໍຖ່າຍຮູບງາມເດ້. ໜ້າ ນັ່ງສະບາຍເວີຍ. ເປັນຈັ່ງໃດ? ຂັບລົດມາແຕ່ວຽງ ຮອດປາກຊັນແລ້ວເດ້ນີ້. ຄັກແຮງທຸກຄົນ ບໍ່ໄດ້ເມື່ອຍເລີຍ. ບໍ່ໄດ້ເມື່ອຍເລີຍ. ພວງມາໄລ ເບາະນັ່ງ ທຸກຢ່າງຄືສະບາຍສະບາຍ. ພວງມາໄລນະໝູນງ່າຍແຮງ. ວ້າວ ແຖມຍັງມີກ້ອງຮອບຄັນອີກ. ວ້າວ ບໍ່ຕ້ອງຢ້ານເລີຍ. ຄັນສົມມຸດໃຜທີ່ວ່າມາແລ້ວຢ້ານວ່າມີອຸປະສັກ ມີສິ່ງກີດຂວາງນຳທາງຈັ່ງຊີ້ນະ ບໍ່ຕ້ອງຢ້ານ. ອັນນີ້ເພິ່ນມີເຊັນເຊີພິເສດອີກ. ຮອບລົດເລີຍ. ຄັນສົມມຸດວ່າມີຫຍັງມາຕັດໜ້າຊິ ເບຣກກະທັນຫັນໃຫ້. ເບຣກອັດຕະໂນມັດໃຫ້. ອັດຕະໂນມັດ ເບຣກອັດຕະໂນມັດ. ແມ່ນ. ອໍ ເປັນເຊບຕີ້ໄປເລີຍ. ແມ່ນ. ເລີດແຮງ ມາພ້ອມກັບອອບຊັນພິເສດເລີຍ. ເມື່ອເຮົາຊື້ລົດ ຮັບປະກັນ ວາຣັນຕີເລີຍ 8 ປີ. ວ້າວ ຫຼືວ່າ 160,000 ໄມນັ້ນເອງ. ແມ່ນ. ມາພ້ອມກັບ ການບຳລຸງຮັກສາຟຣີ 3 ປີອີກທຸກຄົນ. ວ້າວ 3 ປີ ຫຼືວ່າ 60,000 ໄມນັ້ນເອງ. ຖືກຕ້ອງ. ແຖມ ບວກເພີ່ມອີກ ນັ້ນກໍຄືສາກຟຣີ 3 ປີໄປເລີຍ. ວ້າວ ກັບແອັບໂລກາ ໄດ້ທຸກຈຸດທົ່ວປະເທດລາວເລີຍທຸກຄົນ. ວ້າວ ພິເສດສຸດໆເລີຍ. ພິເສດສຸດໆເລີຍ. ເປັນແນວໃດ ຄົນນັ່ງຂ້າງໆ ສະບາຍບໍ່? ເກືອບຫຼັບແລ້ວເມື່ອກີ້ນີ້ ຄັນບໍ່ທໍວ່າຮ້ອງເພງ. ຫຼັງຈາກທີ່ວ່າເຮົາເຂົ້າໄປໃນຖ້ຳມາທີ່ຮຽບຮ້ອຍແລ້ວ ເປັນແນວໃດ ຮູ້ສຶກແນວໃດ? ລັກກີ້ ເລົ່າໃຫ້ຟັງແດ່. ເຢັນ ເຢັນ ແລ້ວກໍຮູ້ສຶກຂລັງແຮງເນາະ ເວລາເຮົາເຂົ້າໄປໃນສະຖານທີ່ທີ່ເອີ້ນໄດ້ວ່າມີອາຍຸຍາວນານຫຼາຍຮ້ອຍປີ. ແມ່ນ ນ້ອງເຂົ້າໄປນ້ອງກໍຮູ້ສຶກຂົນລຸກ ບ່ອນທີ່ວ່າເຮົາໄປກາບໄຫວ້ຫັ້ນນະ. ໂອ້ ຈະມີຮູບປັ້ນທີ່ແມ່ນນາງແອ່ນແມ່ນບໍ່? ໄດ້ສຳຜັດເຖິງຄວາມຮັກທີ່ບໍລິສຸດ. ຖ້າວ່າຜູ້ໃດຢາກຮູ້ກໍໄປຊອກປະຫວັດເພີ່ມເຕີມໄດ້ ແຕ່ວ່າເຮົາກໍເລົ່າຄ່າວໆໄປໃຫ້ຟັງແລ້ວ. ແຕ່ວ່າຫົນທາງທີ່ເຮົາມານີ້ກໍຖືວ່າ ຖາມວ່າງ່າຍບໍ່ ກໍມີອຸປະສັກໜ້ອຍໜຶ່ງ ເພາະວ່າຢູ່ໃນຊ່ວງທີ່ວ່າເພິ່ນກຳລັງສ້ອມແປງຫົນທາງ ແຕ່ເຮົາກະມາໄດ້ສະບາຍ ເພາະວ່າເຮົາມາກັບໂຕໂຍຕ້າ BZ4X ເນາະ. ເຊິ່ງໄລຍະທາງທີ່ວ່າເຮົາເລາະໃນມື້ນີ້ກະຖືວ່າຫຼາຍເຕີບ. ແມ່ນ ເຮົາໄປຫຼາຍທີ່ແຮງ ເຮົາ ໄປຫຼາຍບ່ອນ ທ່າສີໂຄດ ເຮົາໄປ ທ່າຝຣັ່ງ ທ່າຝຣັ່ງ ແລ້ວກໍມາຕໍ່ຖ້ຳນາງແອ່ນນີ້. ແລ້ວຕອນນີ້ແບັດເຮົາເຫຼືອຈັກເປີເຊັນ? ເຫຼືອ 93 ເປີເຊັນ ເຕັມ 100. 93 ຫາກໍລົງ 7 ເປີເຊັນນີ້ຫວາ. ແມ່ນແລ້ວ ບອກເລີຍວ່າລຸ້ນນີ້ເນາະ ແບັດອຶດ ຖືກ ທົນ ຢູ່ໄດ້ຍາວນານ. ສຸດຍອດເລີຍ. ແລະຫົນທາງ ພ້ອມລຸຍ ຫົນທາງກໍຄືພ້ອມລຸຍ ມາໄດ້ສະບາຍ. ຖ້າວ່າໃຜທີ່ໃຊ້ລົດໄຟຟ້າເນາະ ແລ້ວຢາກມາທ່ຽວແບບນີ້ຄືເຮົາກໍມາໄດ້ເລີຍ. ຫົນທາງຄືວ່າມາໄດ້ສະບາຍເລີຍ. ແຕ່ວ່າສຳລັບໃຜທີ່ວ່າຂີ່ລົດໄຟຟ້າແລ້ວຢ້ານວ່າ ອຸ້ຍ ເອົາລະ ຄັນແບັດລົງຫຼາຍກວ່ານີ້ເດ ແບັດຊິເບີດເດ ເຮັດຈັ່ງໃດ? ຊິເຮັດຈັ່ງໃດ? ບໍ່ຕ້ອງຫ່ວງເລີຍທຸກຄົນ ເພາະວ່າເຮົາມີແອັບໂລກາເນາະທຸກຄົນ ເຖິງວ່າເປັນຕູ້ສາກລົດໄຟຟ້າເນາະ ທີ່ວ່າມີຢູ່ທົ່ວທຸກ ທົ່ວທຸກແຂວງ ໃນປະເທດລາວເລີຍ. ເຊິ່ງເຮົາສາມາດໃຊ້ແອັບຂອງເພິ່ນເນາະ ຊອກຫາໄດ້ເນາະວ່າຕູ້ສາກລົດທີ່ໃກ້ທີ່ສຸດຂອງເຮົາຢູ່ໃສ. ຄືເຮົາມາຄຳມ່ວນເນາະ ເຮົາກະຊິເຊີດເບິ່ງເນາະວ່າ ເຮົາຢູ່ນີ້ເນາະ ເຮົາຢູ່ຈຸດນີ້ ມີຕູ້ສາກແບັດລົດເຮົານີ້ນະ ຢູ່ບ່ອນໃດແດ່ທີ່ວ່າໃກ້ເຮົາທີ່ສຸດ. ເຮົາສາມາດຊູມຊອກບ່ອນທີ່ວ່າໃກ້ເຮົາທີ່ສຸດໄດ້ເລີຍ. ຄືຂອງເຮົາທີ່ໄປສາກມື້ເຊົ້ານີ້ກະຢູ່ກາງຕົວເມືອງເລີຍເນາະ ຊອກບໍ່ຍາກ. ຖ້າວ່າຜູ້ໃດນຳໃຊ້ຢູ່ກະລອງຫຼິ້ນລອງໃຊ້ເບິ່ງ ເຊິ່ງຮູ້ສຶກວ່າມັນສະດວກສະບາຍເຮົາດີ. ກະຢາກແນະນຳທຸກຄົນເນາະ ຢາກໃຫ້ມາຫຼິ້ນ ຫຼືວ່າມາທ່ອງທ່ຽວປະເທດລາວຫຼາຍໆເນາະ ໂດຍສະເພາະແຂວງຄຳມ່ວນທີ່ເຮົາມານີ້ເນາະ ຖືໄດ້ວ່າມີຫຼາຍສະຖານທີ່ໃຫ້ໄປ ມີຫຼາຍສະຖານທີ່ໃຫ້ເຊັກອິນເລີຍ. ແລ້ວກະມີທັງບ່ອນແອັດເວັນເຈີ ມີທັງບ່ອນທີ່ເປັນວັດທະນະທຳເນາະ ປະຫວັດສາດອີ່ຫຍັງຫຼາຍໆຢ່າງເນາະ ບ່ອນຫຼິ້ນບ່ອນຫຍັງ ແລ້ວຂອງກິນກະຫຼາຍແຮງ. ແຕ່ວ່າອີ່ຫຍັງກະຢ່າແຫຼະ ສຸດໆເລີຍ ສຸດໆກະຄືອຸ່ນໃຈ ເພາະວ່າໄດ້ມາກັບໂຕໂຍຕ້າ All New BZ4X. ມາຈາກຖ້ຳນາງແອ່ນເນາະ ກະເລີຍວ່າພາວິນລາມາແວ່ແຄມຂອງ ເຫັນວິວງາມແຮງ. ຈາກຖ້ຳນາງແອ່ນຫາແຄມຂອງນີ້ນະ ໃຊ້ໄລຍະເວລາປະມານ 30 ນາທີ ຫຼືວ່າ 20 ກິໂລແມັດ ບໍ່ໄກເລີຍ ວິນລາ ບໍ່ໄກເລີຍ. ແລ້ວເຮົາກໍເຫັນທາງເບື້ອງນັ້ນ ແມ່ນ ງາມໆ ເປັນປະເທດໄທ ນະຄອນພະນົມ ຊັນເຊັດກຳລັງມາເລີຍ. ແລ້ວລັກກີ້ຮູ້ບໍ່ ຢູ່ທ່າແຂກນະ ມີຂົວຂ້າມໄປໄທພ້ອມ. ໂອ້ ແທ້ຫວາ? ແມ່ນ ສະດວກສະບາຍເລີຍ. ໂອ້ ສະດວກເລີຍເນາະ ດຽວນີ້ເນາະ ມື້ໜ້າເຮົາໄປນຳກັນ ຂ້າມຈາກຝັ່ງນີ້ເລີຍເນາະ ແມ່ນ ໄປທຣິບຕໍ່ເລີຍ. ແຕ່ວ່າຢູ່ແຄມຂອງແບບນີ້ນະ ຮູ້ສຶກວ່ານຶກຄຳຄົມອີ່ຫຍັງອອກ ວິນລາ ເອົາມາອວດ ເອົາມາອວດ. ອີກແລ້ວ ຄຳຄົມເມື່ອກີ້ແມ່ນຫຍັງ? ອຸ້ຍ ເບິ່ງແຄມຂອງອາດຈະສະບາຍຕາ ແຕ່ຖ້າເຈົ້າແນມມາ ມັນຄືຊິສະບາຍໃຈ. ເຮົາກໍມີຄືກັນ. ມີສ່ຳບໍ? ອຸ້ຍ ບໍ່ຍອມ ບໍ່ຍອມ. ມີຫຍັງ ມີຫຍັງ? ວິວແຄມຂອງມັນດີ ແຕ່ຖ້າມີເຈົ້າຢູ່ນຳຄືຊິດີກວ່າ. ອຸ້ຍ ເຮົາຕ້ອງໄດ້ຊອກໃຜມານຳລະໃດ. ເອົາ ເອົາ ຕ້ອງມີແລ້ວແຫຼະ ຕ້ອງມີແລ້ວແຫຼະ ເນາະ. ແຕ່ວ່າຕອນນີ້ເຮົາມານຳກັນສອງຄົນກ່ອນ. ທຸກຄົນ ຕອນນີ້ເຮົາກໍຢູ່ທີ່ໂລກາ. ແມ່ນ. ເຫັນບໍ່ ງ່າຍໆເລີຍ ເອື້ອຍລັກກີ້ ບໍ່ໄດ້ຍາກ ມີແຕ່ສະແກນ ແລ້ວກໍເອົາມາສຽບໃສ່ລົດເທົ່ານີ້ເລີຍ. ແມ່ນ ແລະ ແຖມຍັງຢູ່ແອັບເນາະ ເຮົາກໍສາມາດຕິດຕາມໄດ້ເນາະທຸກຄົນ ວ່າຕອນນີ້ເຮົາສາກໄດ້ຮອດໃສແລ້ວເນາະ ຈັກນາທີ ສາກໄປຈັກນາທີແລ້ວ ແລ້ວກໍລາຄາເທົ່າໃດ ນີ້ງ່າຍໆເລີຍ. ແມ່ນ ແລະສາຍສາກກໍເບົາແຮງ ມື້ກີ້ນີ້ເຫັນວິນລາໃຊ້ມືດຽວ ມືດຽວກໍໄດ້ ມືດຽວເລີຍ. ແລ້ວກໍຈຸດໂລກາຈຸດນີ້ເນາະ ເປັນໂລເຄຊັນທີ່ດີເລີຍ ກໍຄືປາກຊັນ ທາງປາກຊັນທີ່ເຮົາຈະໄປຄຳມ່ວນ. ແມ່ນ ມີຮ້ານກາເຟອີກ ເຫັນຮ້ານກາເຟແລ້ວຢາກເລີຍ. ໂອເຄ ດຽວເຮົາໄປນັ່ງຖ້າ. ໂອເຄ ໄປ ເຮົາໄປກິນກາເຟ ກັນ ສະຖານີ ໄປກັນ ໄປ ຕິດຕາມໄດ້ໃນແອັບເລີຍເດນີ້. ວິນລາ ແລ້ວຕອນນີ້ພາວິນລາມາຢູ່ທີ່ເຊັນເຕີພອຍທ່າແຂກ ນີ້ ຢູ່ກົງກັນຂ້າມກັບຫໍພິພິທະພັນເລີຍ ແລະ ດ້ານຊ້າຍເປັນເຊເວັ່ນ. ນີ້ ບ່ອນໄປບ່ອນມາສະດວກແຮງ. ແມ່ນແລ້ວ ແລ້ວກະທາງຂ້າງ ມີທາງຂ້າງພ້ອມ ທາງຂ້າງເປັນຊີພີ. ອໍ ດຽວເຮົາຈະມາເລາະຊອກຂອງກິນຢູ່ນີ້ ເພາະວ່າບ່ອນນີ້ນະ ເປັນບ່ອນແຫຼ່ງລວມຂອງທີ່ວ່າຂອງກິນຫຼາຍ. ແມ່ນ ຂອງກິນຫຼາຍ ມີທຸກຢ່າງ ໝາກໄມ້ ອາຫານຄາວ ອາຫານຫວານ ມີຄົບ. ໄປ ດຽວເຮົາໄປເລາະເບິ່ງຂ້າງໃນ. ແລະກໍຕ້ອງຂອບໃຈການສະໜັບສະໜູນການເດີນທາງຂອງເຮົາໃນຄັ້ງນີ້ ໂຕໂຍຕ້າ BZ4X ໂລກາ ຕູ້ສາກລົດໄຟຟ້າທີ່ເປັນເຈົ້າແລກເຈົ້າດຽວໃນປະເທດລາວ ທີ່ມີຄົບທົ່ວ 18 ແຂວງ. ອໍ ແລະຕ້ອງຂໍຂອບໃຈອິນທິນາກຣຸບ ທີ່ໃຫ້ທີ່ພັກພ້ອມອາຫານເຊົ້າໃຫ້ກັບພວກເຮົາ. ແລະຕອນນີ້ພວກເຮົາຂໍຕົວໄປກິນເຂົ້າເຕີມພະລັງກັນກ່ອນ ເພາະມື້ອື່ນເຮົາຍັງມີແອັກທິວິທີ ແລະຊິພາທຸກຄົນໄປຕະລຸຍໃສ ຕ້ອງ ຕ້ອງໄດ້ເຕີມພະລັງເຕັມທີ່ແລ້ວຊັ້ນນະ. ແມ່ນ. ຊັ້ນມື້ນີ້ເຮົາຂໍໂຕໄປເຕີມພະລັງກ່ອນ. ຝັນດີທຸກຄົນ. ຝັນດີທຸກຄົນ. ທຸກຄົນ, ຕອນນີ້ກໍຄ້ອຍຄ່ຳຍາມແລງແລ້ວ. ຫວັງວ່າທຸກຄົນຄົງຈະມ່ວນກັບພວກເຮົາໃນ EP ນີ້. ເອົາເປັນວ່າຕິດຕາມພວກເຮົາໃນ EP ຕໍ່ໄປກັບ Miss Tourism ລາວ ໃນແຄມເປນ 18 ແຂວງ 18 ເລື່ອງລາວ.